ະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ມາພົບກັບພອນສະຫວັນໃນລາຍການແວດວົງບັນເທີງເປັນປະຈຳໃນທຸກໆວັນເວລາດີໆແບບນີ້ ແລະ ມາພົບກັນໃນມື້ນີ້ ພອນສະຫວັນກໍໄດ້ມາຢູ່ທີ່ສະຖາບັນວິຈິດສິນແຫ່ງຊາດ ແລະ ເມື່ອເວົ້າເຖິງສະຖາບັນວິຈິດສິນແຫ່ງຊາດນີ້ແລ້ວ ກໍເປັນບ່ອນທີ່ວ່າຫຼໍ່ຫຼອມເອົາຄົນມີອາຊີບ ບໍ່ວ່າຈະເປັນການແຕ້ມ ການຄວັດ ຫຼືວ່າເຮັດອັນໃດກໍແລ້ວແຕ່ລວດລາຍ ແລ້ວມັນມີອາຊີບໄດ້ກໍຕໍ່ເມື່ອທີ່ພວກເຮົາຕັ້ງມັກຮັກ ຈຶ່ງມັກອາຊີບນັ້ນຈຶ່ງເຮັດໄດ້ ແລະ ສຳລັບມື້ນີ້ ພອນສະຫວັນກໍຈະໄດ້ເຊີນເອົາອາຈານເພິ່ນທີ່ມັກທາງດ້ານການພິມພາບພິມນຳມາສຳພາດໃນລາຍການ ວ່າຈະເວົ້າເຖິງຫຍັງໃນຕອນນີ້ ກໍໄດ້ນັ່ງຂ້າງໆພິທີກອນແລ້ວ ກໍຕ້ອງໄປຖາມສະບາຍດີທ່ານອາຈານກ່ອນເນາະ. ສະບາຍດີອາຈານ. ເຈົ້າ ແລະ ກ່ອນອື່ນໝົດກໍຂໍຖາມອາຈານ ປັດຈຸບັນນີ້ກະອາກາດກະມີການປ່ຽນແປງເນາະ ກະຮ້ອນໆໜາວໆ ແດ່ ກະໄດ້ໃຫ້ຮັກສາສຸຂະພາບ ອາຈານກະສຸຂະພາບດີຢູ່ບໍ່? ເຈົ້າ ສຸຂະພາບດີເຈົ້າ. ແລະກະກ່ອນອື່ນໝົດກໍຕ້ອງຂໍຮຽນຖາມອາຈານກ່ຽວກັບເລື່ອງວ່າພາບພິມນັ້ນມີຄວາມໝາຍແນວໃດ ແລະກະເປັນຫຍັງຈຶ່ງເອີ້ນວ່າພາບພິມ ມັນມີຊື່ແນວໃດອາຈານ? ເຈົ້າ ຂໍອະນຸຍາດເນາະ ໝາຍຄວາມວ່າມື້ນີ້ກໍພິເສດ ກໍຂອບໃຈທາງ ເຈົ້າ ລາຍການເນາະ ທີ່ໃຫ້ກຽດຂ້າພະເຈົ້າໄດ້ແລກປ່ຽນບົດຮຽນເນາະ. ກ່ອນອື່ນຂ້າພະເຈົ້າຂໍສະບາຍດີເນາະ ແຕ່ວ່າຫຼັກໆລະຂ້າພະເຈົ້າຢາກເລົ່າຄືນສະຖາບັນໜ້ອຍໜຶ່ງເນາະ. ສະຖາບັນວິຈິດສິນແຫ່ງຊາດພວກເຮົາລະແມ່ນເປັນສະຖາບັນຊັ້ນສູງເນາະ ໝາຍຄວາມວ່າພວກເຮົາມີຫຼາຍວິຊາຮຽນ ເຈົ້າ ຢູ່ໃນຫັ້ນຈະມີຫຼາຍຂະແໜງ ມີຫ້າພາກວິຊາໃຫຍ່ ໝາຍຄວາມວ່າຫ້າພາກວິຊາຫັ້ນລະແມ່ນ ໜຶ່ງລະແມ່ນພາກວິຊາຈິດຕະກຳເນາະ ສອງແມ່ນພາກວິຊາປະຕິສັງຂອນ ຫຼືວ່າພື້ນເມືອງເນາະ ສາມລະພາກວິຊາອອກແບບນິເທດສິນ ສີ່ມາພາກວິຊາສິລປະພິມ ຫ້າມາພາກວິຊາ ເຂົາເອີ້ນວ່າພາກວິຊາປະຕິມາກຳ ປະຕິມາກຳເນາະ ຢູ່ໃນປະຕິມາກຳອັນນັ້ນມີສີ່ ສີ່ຢ່າງ ຂະແໜງໃຫຍ່ ເຈົ້າ ມີຂະແໜງຄວັດແກະສະຫຼັກ ຂະແໜງສິລະປະໂລຫະເນາະ ຕີໂອ ຕີຂັນ ຕີເງິນ ຫຼືວ່າຂະແໜງປັ້ນຫຼໍ່ ປັ້ນຫຼໍ່ກໍຕົວຢ່າງຄືຫຼໍ່ພະພຸດທະຮູບ ຫຼໍ່ພະ ຫຼໍ່ເຈົ້າ ຫຼໍ່ເຈົ້າອະນຸວົງບໍ່ ຫຼໍ່ອີ່ຫຍັງກໍວ່າໄປເນາະ ຫຼືວ່າຂະແໜງປັ້ນດິນເຜົາ ປັ້ນດິນເຜົາເຮັດກ່ຽວກັບໂຖເບາະຊາເບາະອີ່ຫຍັງ ຈອກແຈກ ວັດຖຸຕ່າງໆເນາະ. ບາດນີ້ ສ່ວນພວກເຮົາຂໍກ່ຽວມາຫາສິລະປະພາບພິມພວກເຮົາລະແມ່ນ ຂະແໜງສິລະປະພາບພິມນີ້ແມ່ນນອນຢູ່ໃນຂະແໜງໜຶ່ງຂອງສະຖາບັນວິຈິດສິນແຫ່ງຊາດເນາະ ແລະ ຢູ່ໃນນີ້ພວກເຮົາຫັ້ນຈະມີແບບວ່າ ມັນຕ່າງກັບຂະແໜງອື່ນ ຍ້ອນວ່າພວກເຮົາຈະໄດ້ແຕ້ມເນາະ ໝາຍຄວາມວ່າພວກເຮົາຈະໄດ້ແຕ້ມກ່ອນ ອອກແບບກ່ອນ ແລ້ວຈຶ່ງມາໃສ່ ອາດຈະເປັນໄມ້ອັດເນາະ ຫຼືວ່າກາກຕົງ ຫຼືວ່າແຜ່ນໃສເນາະ ຫຼືວ່າແຜ່ນໂລຫະ ເພື່ອມາໃຫ້ພວກເຮົາຮູ້ວ່າເຮົາຊິເຮັດຫຍັງເນາະ. ມັນກະເລື່ອງນູນ ມັນກະມີຫຼາຍນູນເນາະ. ກ່ອນຊິພິມມັນຕ້ອງແມ່ນແຕ້ມກ່ອນ. ແມ່ນ. ກ່ອນອື່ນມັນຕ້ອງແຕ້ມກ່ອນ ມີຈິນຕະນາການແຕ້ມວ່າຢາກແຕ້ມອີ່ຫຍັງ ແລ້ວແຕ່ ເຈົ້າ ຜູ້ທີ່ຈະເຮັດຫັ້ນ. ເຈົ້າ. ອໍ ຕົວຢ່າງວ່າເຈົ້າຊິອອກແບບກ່ຽວກັບ ສົມມຸດວ່າແມ່ຍິງລາວ ສົມມຸດວ່າພວກເຈົ້າກໍຕ້ອງຄິດວ່າແມ່ຍິງລາວມັນມີຫຍັງແດ່ເອກະລັກນະ ເຈົ້າ ເກົ້າຜົມ ບຽງແພເບາະ ຫຼືວ່າອີ່ຫຍັງ ພວກເຮົາກໍສາມາດແຕ້ມຈິນຕະນາການອອກມາລະ ເຮົາຊິເອົາໃສ່ດອກຈຳປານຳບໍ່ ລະພວກເຮົາ ເຮົາມັກລະແບບນີ້ ເຮົາກໍສາມາດລົງໄປກ້ານລົງໃນແບບໄດ້ເລີຍ ລະເຮົາຈຶ່ງສາມາດໄປຄວັດເນາະ ກໍວ່າຄວັດໄມ້ ມັນຈະບໍ່ຄືກັບຄວັດຂະແໜງຄວັດເນາະ ຄວັດແກະສະຫຼັກຫຍັງ. ແມ່ນ ໂຕນັ້ນມັນຈະໜັກກ່ອນເນາະ ອັນນີ້ມັນຈະຄວັດໄມ້ອັດ ມັນຈະບາງໆເນາະ ຫຼືວ່າຄວັດຂີດແຜ່ນໃສເນາະ ມັນຈະຕ່າງກັນ. ໂອ້ ຜູ້ທີ່ເຮັດມັນຕ້ອງໄດ້ມືເບົາໆ ແບບແນ່ນອນທີ່ສຸດເນາະ. ເຈົ້າ ກໍຕ້ອງໄດ້ຝຶກເຈົ້າ. ອໍ ແລ້ວຫຼັງຈາກນັ້ນເຮົາມັກແລ້ວ ແລ້ວເຮົາຈຶ່ງເອົາມາພິມໃສ່ຈັກ. ເຈົ້າ ຈຶ່ງໄດ້ໄປກິ້ງສີ ແລ້ວກໍຈຶ່ງເອົາມາເຂົ້າຈັກເນາະ. ອໍ ເຈົ້າ ເຂົ້າຈັກແລ້ວກໍກິ້ງອອກມາຈະເປັນຮູບ. ຄືສົມມຸດເຮົາແຕ້ມລ້າໆ ແລ້ວເຮົາບໍ່ໃສ່ຈັກ ແປວ່າບໍ່ແມ່ນພາບພິມ. ແມ່ນ ແມ່ນພາບແຕ້ມເສີຍໆ. ແມ່ນ ມັນຕ່າງກັນເນາະອາຈານ. ເຈົ້າ ຕ່າງ. ເຮົາບໍ່ໄດ້ເຂົ້າເຄື່ອງຈັກ ເຮົາບໍ່ສາມາດພິມໄດ້ຫຼາຍອັນເນາະ. ເຮົາເຫັນງ່າຍໆ ຕົວຢ່າງແບບຊີ້ກໍມັນຄືຈິດຕະກຳ ແຕ້ມຕົວໃດຕົວນັ້ນໂລດເນາະ. ແລ້ວເຮົາຈັ່ງສັງເກດແນວໃດຈຶ່ງຮູ້ວ່າພາບພິມກັບການແຕ້ມມັນຕ່າງກັນ? ອັນໃດມັນພາບພິມ ອັນໃດມັນແຕ້ມ? ເພາະວ່າພາບພິມເຮົາສາມາດພິມໄດ້ຫຼາຍ. ໂຕນີ້ມັນແຕ້ມໄດ້ສາມາດອັນດຽວ. ພິມ ເຮົາສາມາດພິມບລັອກໜຶ່ງຫັ້ນນະ ເຮົາສາມາດພິມໄດ້ຫຼາຍເນາະ ຈະພິມເປັນຮ້ອຍເປັນພັນເປັນຫຍັງໄດ້ ແລ້ວແຕ່ເຮົາສັ່ງ ເຮົາວ່າຢາກພິມນັ້ນແນວນີ້. ພິມຕົວຢ່າງຄືເຮົາພິມເສື້ອເນາະ ໂລໂກ້ ຫຼືວ່າອີ່ຫຍັງ. ເຈົ້າ ເຈົ້າ ແມ່ນ ກໍຢູ່ໃນພາບພິມຄືກັນເຈົ້າ ໃນຂະແໜງພາບພິມຄືກັນ. ແປວ່າມັນຕ່າງກັນນະ ແຕກຕ່າງກັນ. ເຈົ້າ ຖ້າວ່າເຮົາຮູ້ໄດ້ວ່າກ່ອນຈະພິມ ມັນຕ້ອງແມ່ນເຮົາຕ້ອງໄດ້ແຕ້ມກ່ອນແລ້ວຈຶ່ງພິມ. ເຈົ້າ ຈຶ່ງໝາຍເຖິງວ່າແມ່ນພາບພິມ. ເຈົ້າ ແລະ ປັດຈຸບັນນີ້ກໍມາເວົ້າເຖິງອັນການແຕ້ມຮູບຕ່າງໆ ທີ່ວ່າຈະພິມເນາະ ແລ້ວແຕ່ຜູ້ຈະມີຈິນຕະນາການວ່າຈະເຮັດ. ສົມມຸດອາຈານສອນນີ້ ປັດຈຸບັນນີ້ອາຈານສອນນີ້ແມ່ນສອນນັກຮຽນແນວໃດກ່ຽວກັບການສອນພາບພິມນີ້? ສ່ວນຫຼາຍປັດຈຸບັນນີ້ເຮົາເອົານັກສຶກສາເປັນໃຈກາງ ຫຼືວ່າເປັນສື່ກາງເນາະ ນຳການສຶກສານະ. ແຕ່ກ່ອນຫັ້ນເຮົາຈະອາໄສນາຍຄູເປັນຫຼັກ. ເຈົ້າ ດຽວນີ້ເຮົາອາໄສນັກສຶກສາເປັນໃຈກາງເນາະ. ນັກສຶກສາຕ້ອງສຶກສາດ້ວຍຕົນເອງນຳວ່າ ດຽວນີ້ມັນກະທັນສະໄໝເນາະ ບໍ່ເປັນ ເຈົ້າ ຢູທູບ ຫຼືວ່າອັນຕິກຕັອກ ຫຼືວ່າອີ່ຫຍັງອີ່ຫຍັງຕ່າງໆ ມັນກະສາມາດຮັບຮູ້ໄດ້ວ່າ ບາງຄັ້ງບາງເທື່ອເຮົາກະຕ້ອງເບິ່ງວ່ານັກສຶກສາເຮົານີ້ ເວົ້າງ່າຍໆວ່າບາງຄົນກໍຍັງບໍ່ຮູ້ວ່າວິຈິດສິນແມ່ນຫຍັງນະ ຫຼືວ່າພາບພິມແມ່ນຫຍັງ. ເຈົ້າ ເຈົ້າ ລະຮຽນນີ້ໄປໄດ້ເງິນໄດ້ຄຳບໍ່ ຫາເງິນໄດ້ບໍ່ ບາງເທື່ອເຂົາເຈົ້າກໍຄິດບໍ່ອອກ. ມາເວົ້າເຖິງປັດຈຸບັນເນາະ ເສດຖະກິດທັງເນາະ ແມ່ນ ຍາກແດ່ ແລ້ວເພິ່ນກໍວ່າ ຮຽນໜັງສືນີ້ ຮຽນວິຊານີ້ໄດ້ບໍ່ ໄດ້ເງິນບໍ່? ເຈົ້າ ຕ້ອງຖາມອັນນີ້ກ່ອນແມ່ນບໍ່ອາຈານ? ແມ່ນ ອາຈານຄິດຈັ່ງໃດນີ້ ເປັນຫ່ວງບໍ່ເລື່ອງນີ້? ແມ່ນ ເພາະວ່າປັດຈຸບັນນີ້ ໃນບັນດາທ່ານກໍຊິຮູ້ນຳກັນເນາະວ່າ ເສດຖະກິດທຸກມື້ນີ້ເນາະ ມັນຊິວ່າຈັ່ງໃດດີຫັ້ນນະ. ຄັນຊັ້ນຈຶ່ງວ່າພວກເຮົາເປັນວິຊາຊີບເນາະ ເຈົ້າ ບໍ່ຈຳເປັນວ່າຮຽນແລ້ວຕ້ອງໄປເຮັດການນຳລັດເນາະ ບໍ່ຈຳເປັນ. ເປັນວິຊາຊີບນີ້ໝາຍຄວາມວ່າເຈົ້າໄປເຮັດສ່ວນໂຕກໍໄດ້ ຫຼືວ່າຄັນຖ້າເຈົ້າມີເງື່ອນໄຂ ເຈົ້າກໍອາດຈະຕັ້ງເປັນໂຮງຮຽນ ໂຮງ ງານເຈົ້າເອງ ໂຮງງານກໍໄດ້ ໂຮງຮຽນກໍໄດ້. ເຈົ້າ ບໍ່ຍາກເນາະ ອັນແລ້ວແຕ່ຄວາມສາມາດຂອງຜູ້ທີ່ຢາກເຮັດ. ແມ່ນ ຖ້າເຂົ້າມາຮຽນວິຈິດສິນແລ້ວ ບໍ່ຈຳເປັນຊິໄປຕ້ອງມາຢ້ຳເອົາອັນດຽວເນາະ. ສາມາດພິມໄດ້ ຄວັດໄດ້ ແຕ້ມໄດ້ ຫຼືວ່າປັ້ນໄດ້ເນາະ ບໍ່ຈຳເປັນຊິມາເອົາແຕ່ອັນດຽວ. ແລ້ວອາຈານຄິດວ່າປັດຈຸບັນນີ້ ເສດຖະກິດແບບນີ້ ອາຈານຄິດວ່າເຮັດວິຊານີ້ດີບໍ່ ໄດ້ເງິນຫຼາຍບໍ່? ຖ້າວ່າຕັ້ງໃຈຮຽນແດ່ເນາະ ກະຂ້າພະເຈົ້າຄິດວ່າ ຢູ່ແຄມຂອງເນາະ ບັນດາທ່ານກະຊິໄປຮູ້ ຫຼືວ່າຢູ່ ເຈົ້າ ຫຼວງພະບາງ ກະພະນັກງານຄູອາຈານຂອງເຮົາກະພິມສົ່ງເນາະ. ສ່ວນຫຼາຍ ໝາຍຄວາມວ່າພິມສົ່ງເຈົ້າ ຫຼືວ່າມີຮ້ານນະ ກະພໍໄດ້ຢູ່ໄດ້ກິນວ່າຊັ້ນຊະ. ເຈົ້າ ກະເຮົາບໍ່ຈຳເປັນວ່າເຮົາຕ້ອງຮຽນມາແລ້ວຕ້ອງ ຫຼາຍຄົນຄິດວ່າຕ້ອງໄປສັງກັດລັດ ຫຼືວ່າອີ່ຫຍັງ ເຮົາບໍ່ໃຫ້ຄິດແນວນັ້ນ. ອາຈານ ບັດນີ້ເທັກໂນໂລຊີທັນສະໄໝຫຼາຍເນາະ. ເຈົ້າ ກ່ຽວກັບພາບພິມກັບການຫຼິ້ນຄອມພິວເຕີນີ້ ຮຽນໄອທີນີ້ ມັນຕ່າງກັນບໍ່ ອາຈານຄິດວ່າຈັ່ງໃດ? ເພາະວ່າມັນພິມອອກມາ ບາງເທື່ອມັນກໍບໍ່ຄືເຮົາມາເຮັດມືເນາະ ຫຼືວ່າແຮນເມດ ແຮນເມດມັນກໍຕ່າງກັນ. ເຈົ້າ ຕ່າງກັນເນາະ. ເຈົ້າ ທ່ານຜູ້ຊົມນັ້ນກໍຮູ້ໄປແລ້ວວ່າອາຈານວັນທະວີ ທາວົງໄຊ ເພິ່ນບອກວ່າພາບພິມກັບການແຕ້ມຕ່າງກັນ ເພາະວ່າທຸກຄົນມີຈິນຕະນາການຢາກແຕ້ມຫຍັງກໍແລ້ວແຕ່ ແຕ່ວ່າເຮົາໄປພິມ ສົມມຸດວ່າເຮົາຢາກສ້າງເສດຖະກິດຄອບຄົວ ຫຼືວ່າສ້າງເສດຖະກິດໃຫ້ເຮົາມີອາຊີບ ໄວໜຸ່ມທຸກມື້ນີ້ກໍຕ້ອງການເນາະ ສ້າງເສດຖະກິດໃຫ້ຕົວເອງມີຢູ່ມີກິນຂຶ້ນ ກໍສາມາດມາເຮັດວິຊານີ້ໄດ້ເນາະອາຈານເນາະ. ເຈົ້າ ເຈົ້າ ມາຖາມອາຈານກ່ຽວກັບເລື່ອງວ່າ ຜ່ານມາເຄີຍໄດ້ໄປເຂົ້າຮ່ວມງານຕ່າງໆ ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ ເອົາເລື່ອງພາບພິມນີ້ໄປສະແດງໃຫ້ຜູ້ອື່ນ ໃຫ້ຊາວໂລກຮູ້ ມີຫຍັງແດ່ອາຈານ? ເຈົ້າ ຂໍອະນຸຍາດເນາະ ໝາຍຄວາມວ່າໂຕພາຍໃນນີ້ ພວກເຮົາກະວ່າແຕ່ມີວາງສະແດງເນາະ ເຈົ້າ ບໍ່ວ່າຈະເປັນໄອເຕັກ ຫຼືວ່າວຽງຈັນເຊັນເຕີ ຫຼືວ່າພາກຊັນ ໃນນະຄອນຫຼວງວຽງຈັນ ເຈົ້າ ຫຼືວ່າຢູ່ຕ່າງແຂວງກໍໄປ ຖ້າວ່າເພິ່ນເຊີນມາ ພວກເຮົາກໍໄປ ແລະ ໃນຫັ້ນພວກເຮົາຈະເອົາແມ່ພິມເນາະ ພວກເຮົາຈະເອົາແມ່ພິມນ້ອຍຫັ້ນໄປນຳ ເພື່ອຫຍັງ? ເພື່ອວ່າໄປໃຫ້ເຂົາເຈົ້າຮູ້ວ່າ ພິມໂຕນີ້ແມ່ນພິມຫຍັງຫັ້ນນະ ຕົວຢ່າງວ່າໂມໂນປິນເນາະ ຄືວ່າ ເຈົ້າ ເຮົາພິມໃບໄມ້ແຫ້ງ ຫຼືວ່າພິມໃບໄມ້ປຽກ ຫຼືວ່າເຮົາຊິພິມວັດຖຸເສດເຫຼືອ ພວກເຮົາກໍສາມາດເຮັດຢູ່ຫັ້ນໃຫ້ເຂົາເຈົ້າ ເຮັດໃນປະຈັກຕາໃຫ້ເຂົາເຈົ້າຮູ້ ແມ່ນ ແລ້ວໃຫ້ເຂົາເຈົ້າມາສາມາດເຮັດເອງ ແລ້ວຜົນງານສາມາດເອົາໄປເຮັດໄດ້ເລີຍ. ເຈົ້າ ອອກໃຫ້ເຂົາເຈົ້າກະທັນຫັນເລີຍ. ແມ່ນ ໂຕນັ້ນສາມາດເອົາໄປໄດ້ເລີຍ ແລະ ມີຫຼາຍຄົນເນາະ ມີບາງເທື່ອກະລູກຕ່າງປະເທດ ຫຼືວ່ານັກສຶກສາເຫັນ ຫຼາຍຄົນກໍສົນໃຈ ເຂົາເຈົ້າກໍເຂົ້າມາເຮັດ ແລ້ວເຂົາເຈົ້າກໍດີໃຈເນາະ ໄດ້ເອົາເມືອ ເພາະວ່າໄດ້ໃຫ້ເຮົາເຫັນວ່າ ໂຕນີ້ແມ່ນສິ່ງປະຈັກຕາໃຫ້ເຮົາເຫັນ ໄດ້ເອົາເມືອໄປໂຊ ວ່າຊັ້ນຊະ. ວ່າເຮົາຄິດອັນນີ້ ຈິນຕະນາການເຮົານີ້ ແລ້ວອາຈານເຮັດໃຫ້. ເຈົ້າ ແລ້ວເພິ່ນກໍມາປີ້ນເອງ ມາເຮັດເອງ ມາກິ້ງສີເອງ ມາເອງເນາະ. ແລ້ວກໍດີໃຈຫຼາຍທີ່ວ່າຜູ້ຊົມມາຊົມຕອນທີ່ອາຈານເຂົ້າໄປຮ່ວມງານຕ່າງໆ. ເຈົ້າ ແລ້ວນອກຈາກພາຍໃນ ແລະ ຕ່າງປະເທດ ອາຈານໄດ້ໄປປະເທດໃດແດ່ຜ່ານມາ? ສ່ວນຫຼາຍ ເອົາຫຍັງໄປໂຊ? ເຈົ້າ ແລ້ວບັດນີ້ພາບພິມພວກເຮົາກໍໄດ້ໄປເນາະ ໝາຍຄວາມວ່າກໍມີຫຼາຍປະເທດແຫຼະ ບໍ່ວ່າຈະເປັນຫວຽດນາມເນາະ ຫຼືວ່າໄທ ຫຼືວ່າຂອບເຂດອາຊຽນ ພວກເຮົາກໍໄປ ຫຼືວ່າແຕ່ເພິ່ນເຊີນມາຢູ່ໃນຫັ້ນ ກໍພາບພິມເຮົາ ບາງເທື່ອເຮົາກໍບໍ່ຈຳເປັນຕ້ອງພິມຢ່າງດຽວ ເຂົາເອີ້ນວ່າພິມ ເອີ້ນວ່າສື່ປະສົມກໍໄດ້ເນາະ ໝາຍຄວາມວ່າເຮົາພິມອອກມາແລ້ວເຮົາສາມາດມາແຕ້ມຕື່ມ. ເຈົ້າ ເຈົ້າ. ນັ້ນກໍເປັນຜົນງານຂອງອາຈານທີ່ເພິ່ນມີຄວາມສາມາດໃນດ້ານການເຮັດພາບພິມໃຫ້ປະຈັກຕາໃຫ້ທ່ານຜູ້ຊົມໄດ້ກະທັນຫັນ ກໍຜ່ານໄປແຫຼະ ແລະ ຕໍ່ໄປນີ້ຢາກຮູ້ທີ່ມາທີ່ໄປຂອງອາຈານ ອາຈານເຮັດຈັ່ງໃດຈຶ່ງເຂົ້າມາຢູ່ໃນວົງການນີ້ ຈຶ່ງເຂົ້າມາຢູ່ຮຽນວິຈິດສິນ ອາຈານມັກຮັກເອງບໍ່ ຫຼືຈັ່ງໃດ? ເຈົ້າ ທີແລກກະຢາກເວົ້າຄວາມຈິງໜ້ອຍໜຶ່ງເນາະ ເພາະວ່າສ່ວນຫຼາຍແລ້ວແມ່ນບໍ່ຮູ້ຊ້ຳເນາະ ມານຳຂະບວນການເນາະ ບາງເທື່ອຫຼາຍຄົນກໍມາຖາມວ່າ ຮຽນວິຈິດສິນນີ້ຫາເງິນໄດ້ບໍ່ເນາະ ເຈົ້າ ເຮັດຈັ່ງໃດ ຊິໄປເຮັດຫຍັງແດ່ຫັ້ນນະ ບາງເທື່ອເຂົາຄວາມຄິດນ້ອງໆ ໜຸ່ມໆ ເນາະ ຫຼືວ່າລຸ້ນລູກລຸ້ນຫຼານຫັ້ນນະ ຂ້າພະເຈົ້າເອງກະທີແລກກະບໍ່ຮູ້ຫຍັງດອກ ມານຳຂະບວນການ ຫຼັງຈາກມາເຫັນແລ້ວ ຈຶ່ງມາມັກເນາະ ມັກແລ້ວກະເລືອກມາຮຽນຂະແໜງນີ້ ກະຄືເຮົາຮູ້ນຳກັນແລ້ວວ່າ ຢູ່ໃນນີ້ມັນກະມີຫຼາຍເນາະ ວ່າພິມຫັ້ນນະ ເຮົາຈະພິມສິ່ງເສດເຫຼືອ ຫຼືວ່າເຮົາຈະພິມເປັນແບບບລັອກ ຫຼືວ່າເຮົາຈະພິມຮູບພິມນູນ ຫຼືວ່າເຮົາສະກຣີນເສື້ອ ຫຼືວ່າໂລໂກ້ຫຍັງຫັ້ນນະ. ມັນມີຈັກແບບໃນພາບພິມນີ້ຈ້ະ? ພາບພິມມັນຈະມີພິມນູນ ພິມຮູບ ມີສອງຢ່າງ. ເຈົ້າ ແລ້ວແຕ່ວ່າເຮົາຈະແຍກໄປອີກເນາະ ຕົວຢ່າງວ່າເຮົາຈະພິມຮູບຫັ້ນ ເຮົາຈະມີພິມໄມ້ບໍ ຫຼືວ່າພິມປລາສຕິກບໍ ຫຼືວ່າເຮົາຊິພິມອີ່ຫຍັງຫັ້ນນະ ແລ້ວພິມນູນ ຕົວຢ່າງຄືພິມອັນກັດກົດບໍ ຫຼືວ່າອັນອີ່ຫຍັງຫັ້ນ ກໍມີຫຼາຍອັນ. ຢາກຖາມອາຈານອີກກ່ຽວກັບເລື່ອງທີ່ມາທີ່ໄປອາຈານເນາະ ພໍ່ແມ່ຊວນອາຈານເຂົ້າມາ ຫຼືວ່າອາຈານມານຳຂະບວນການ? ມານຳຂະບວນການຂອງ ແລ້ວເຮັດຈັ່ງໃດ ຮຽນຈົບແນວໃດອາຈານ? ເຈົ້າ ໝາຍຄວາມວ່າ ອັນພໍ່ແມ່ນີ້ກໍສຳຄັນເນາະ ເພາະວ່າເພິ່ນກໍວ່າ ຫຍັງກໍຢ່າໃຫ້ຕັ້ງໃຈຮຽນວ່າ ໃຫ້ມັນໄດ້ໃບປະກາດ ບໍ່ໄດ້ເວົ້າດອກວ່າຊິໄປເຮັດລາເຮັດການ ຫຼືວ່າຊິຫາເງິນແນວໃດຫັ້ນນະ. ຖ້າວ່າຜູ້ໃດເຂົ້າໃຈ ຫຼືວ່ານັກສຶກສາເນາະ ອາດຈະເປັນ ມ.4 ມ.6 ບໍ ມ.7 ກໍຢ່າ ທີ່ວ່າເຂົ້າໃຈວ່າ ຖ້າເຂົ້າມາວິຈິດສິນນີ້ລະ ຄັນວ່າເວົ້າໝົດຊະ ບໍ່ຂີ້ຄ້ານເນາະ ປີ 1 ປີ 2 ກໍຫາເງິນໄດ້ລະ ບໍ່ໄດ້ໄປເດືອດຮ້ອນພໍ່ແມ່ລະເນາະ. ເຮົາແຕ້ມຮູບ ຫຼືວ່າເຮົາພິມຮູບ ເຮົາບໍ່ຈຳເປັນຊິໄປໃສ່ລາຄາໝູ່ແພງໆຄືໝູ່ເນາະ ອາດຈະໃສ່ 10 20 ພັນ 50 ພັນ ເລີ່ມຕົ້ນຕົວນີ້ສາກ່ອນ ເຮົາບໍ່ຈຳເປັນຊິໄປເອົາແພງ. ຫຼັງຈາກນັ້ນອາຈານຈົບຢູ່ນີ້ເລີຍບໍ່ ຫຼືຈັ່ງໃດ? ແມ່ນ ອາຈານຈົບຢູ່ນີ້ເນາະ ຫຼືວ່າຊິຍ້ອນຄືນໄປກໍຊິອາຍຸຊິເຍອະຫຼາຍໄດ້ບໍ່ເນາະ. ເປັນນັກສຶກສາຢູ່ນີ້ ຫຼັງຈາກນັ້ນກໍຈົບ. ເຈົ້າ ຂ້າພະເຈົ້າຈົບຢູ່ນີ້ເນາະ ໝາຍຄວາມວ່າຈົບຢູ່ນີ້ຕັ້ງແຕ່ປີ 91 ເນາະ ປະລິນຍາໂທ. ປະລິນຍາໂທແລ້ວແມ່ນຈົບ 2022 ນີ້. ຮຽນວິຊານີ້ໂດຍກົງ? ປະລິນຍາໂທແມ່ນສາຂາສິລປະ ຄຸ້ມຄອງສິລປະ ແລະ ວັດທະນະທຳ. ສະຖາບັນເຮົາມີທັງປັດຈຸບັນນີ້ເນາະ ແຕ່ກ່ອນມັນມີແຕ່ຊັ້ນຕົ້ນຊັ້ນກາງ 3 ປີຊັ້ນຕົ້ນ 3 ປີຊັ້ນກາງ ອາໄສ ເຂົາເອີ້ນວ່າຄວາມຊຳນິຊຳນານງານ ຄ້າຍໆຄືແພດນີ້ເນາະ. ເອົາຕົວຈິງເລີຍ. ແມ່ນ ເພາະວ່າດຽວນີ້ລະມັນຈະມີບັດ ມີທັງຊັ້ນຕົ້ນ ອັນຊັ້ນກາງນະ ຊັ້ນສູງ ປະລິນຍາຕີ ປະລິນຍາໂທ. ສະຖາບັນພວກເຮົາມີຮອດປະລິນຍາໂທ ໄດ້ປະມານລຸ້ນທີ 5 ແລ້ວ ແຕ່ວ່າຈະມີສາຂາດຽວ ຕອນນັ້ນຈະມີສາຂາຄຸ້ມຄອງສິລປະ ແລະ ວັດທະນະທຳ ແລະ ແມ່ນປະລິນຍາໂທ. ສະຫຼຸບແລ້ວອາຈານແມ່ນນັກສຶກສາຈາກປະລິນຍາໂທໂຮງຮຽນວິຈິດສິນໂດຍກົງ. ເຈົ້າ. ຂະແໜງວັດທະນະທຳ. ເຈົ້າ ສິລປະ ແລະ ວັດທະນະທຳ. ຄຸ້ມຄອງສິລປະ ແລະ ວັດທະນະທຳ. ເຈົ້າ. ສົມແລ້ວທີ່ອາຈານໄດ້ຊ່ວຍເຫຼືອນັກຮຽນທີ່ຈະເຂົ້າມາໃໝ່. ອາຈານ ສົມມຸດວ່ານັກຮຽນຢາກເຂົ້າມາປັດຈຸບັນນີ້ຈະເຮັດຈັ່ງໃດ? ງ່າຍບໍ່? ພວກເຮົາງ່າຍໆເນາະ ບໍ່ຕ້ອງເຂົ້າຍາກ. ພວກເຮົາເຂົ້າໄປ ພວກເຮົາມີເຟສບຸກຂອງສະຖາບັນວິຈິດສິນແຫ່ງຊາດ ເຈົ້າ ພາສາລາວ. ພວກເຮົາເຂົ້າໄປສຶກສາກ່ອນກໍໄດ້ວ່າເຮົາເໝາະໃນຂະແໜງໃດເນາະ. ຕົວຢ່າງວ່າຫຼາຍຄົນກະຢາກໄປຂະແໜງນິເທດສິນ ສົມມຸດອອກແບບນິເທດສິນ ແຕ່ວ່າພື້ນຖານເຈົ້າພັດບໍ່ມີອັນທາງດ້ານຄອມ ຫຼືວ່າຄອມບໍ່ມີວ່າຊັ້ນຊະ ມັນກະເປັນໄປບໍ່ໄດ້ເນາະຫັ້ນນະ. ມັນຕ້ອງມີຄອມພ້ອມ. ເຈົ້າ ແມ່ນບໍ່? ແມ່ນ ເພາະການອອກແບບມັນກະຕ້ອງໄດ້ໃຊ້ຄອມ ແລ້ວກະສະເປັກຕ້ອງສູງ ລາຄາກະຕ້ອງສູງ. ເພິ່ນຍັງຮັບເອົາຢູ່ບໍ່ອາຈານ? ຮັບເອົາອາຍຸສ່ຳໃດ? ຈົບ ມ.ປາຍບໍ່ ຫຍັງກໍແລ້ວແຕ່. ແມ່ນ ພວກເຮົາຈົບ ມ.ປາຍ ຮັບຢູ່ນີ້ ຮັບຈົບ ມ.ປາຍ ຫຼືວ່າຊັ້ນກາງເນາະ. ສະຖາບັນວິຈິດສິນພວກເຮົາມີສາຂາຢູ່ສະຫວັນນະເຂດເນາະ ຫຼືວ່າຈຳປາສັກ ແລ້ວກະຫຼວງພະບາງ. ເຈົ້າ ແລະທ່ານຜູ້ຊົມທ່ານໃດຕ້ອງການຢາກເອົາລູກມາຮຽນ ຫຼືວ່າຜູ້ປົກຄອງທ່ານໃດຕ້ອງການຢາກເອົາລູກມາຮຽນ ມາເປັນນັກສຶກສາຢູ່ນີ້ ກໍສາມາດເຂົ້າມາໄດ້ ຕິດຕໍ່. ແຕ່ລະປີມັນກໍຕ້ອງມີເນາະ. ເຈົ້າ. ຊັ້ນກາງ ຊັ້ນສູງ ແລ້ວກໍປະລິນຍາໂທອີກ. ເຈົ້າ. ແຕ່ອາຈານເພິ່ນກໍຍັງຈົບປະລິນຍາໂທຢູ່ນີ້ ແຕ່ ເຈົ້າ ຕ້ອງມີຄວາມສາມາດ ແລະກໍມີຄວາມອົດທົນ ຈຶ່ງສາມາດເອົາຜົນງານ ຫຼືວ່າຫາເງິນໄດ້ວ່າຊັ້ນຊະເນາະ. ເຈົ້າ. ອາຈານ ມາຖາມອາຈານກ່ຽວກັບເລື່ອງປັດຈຸບັນນີ້ ນັກຮຽນນັກສຶກສາເຂົາເຈົ້າຈະເຂົ້າມາແນວໃດ ມີຫຼາຍບໍ່? ກະພໍມີເນາະ ໝາຍຄວາມວ່າຕັ້ງແຕ່ອັນຊ່ວງໂຄວິດມາເນາະ ແຕ່ກ່ອນຫັ້ນຖືວ່າຈົນລົ້ນຫ້ອງຫັ້ນແຫຼະ ຈົນໄດ້ 2015 ມາຈົນວ່າ ວ່າໄດ້ຕຶກຕົວນີ້ 2015 ເນາະ ໄດ້ຂຶ້ນຕຶກຕົວນີ້ ເຈົ້າ ນັກສຶກສາຫັ້ນຈັກມາແຕ່ໃສເນາະ ຈົນໄດ້ເຮັດສອງຫ້ອງ ວ່າຊັ້ນ ສອງຫ້ອງຮຽນນະ. ລະພໍດີມາເຈີໂຄວິດເນາະ ບັນດາທ່ານກໍຊິຮູ້ ແລ້ວກະກະທົບເຖິງຫຼາຍພາກສ່ວນເນາະ ລະບົບການສຶກສາພວກເຮົາກະກະທົບ ແຕ່ວ່າພວກເຮົາຍັງມີນັກສຶກສາພໍຫຼາຍ ຫຼາຍຢູ່ເຈົ້າ. ຢູ່ໃນນີ້ຫັ້ນ ເຂົາເຈົ້າມາຫັ້ນ ບາງຄົນກະໄປຂະແໜງນິເທດສິນເນາະ ບາງຄົນກະໄປຂະແໜງຈິດຕະກຳ ບາງຄົນກະ ແຕ່ວ່າປະຕິມາກຳ ຫຼືວ່າພາບພິມພື້ນເມືອງກະມີ ເຈົ້າ ເນາະ. ແຕ່ວ່າຫຼາຍຄົນບໍ່ເຂົ້າໃຈ ບາງເທື່ອເຂົາເຈົ້າຊິເຂົ້າໃຈວ່າມາຮຽນວິຈິດສິນຫັ້ນໄດ້ຫຍັງແດ່ຫັ້ນນະ. ແຕ່ວ່າພວກເຮົາສາມາດເຂົ້າໄປເບິ່ງໃນຢູທູບຂອງສະຖາບັນວິຈິດສິນແຫ່ງຊາດເນາະ ໄດ້ວ່າມັນມີຂະແໜງຫຍັງແດ່ທີ່ພວກເຮົາມັກຫັ້ນນະ ສາມາດເຂົ້າໄປໄດ້ເຈົ້າ. ເຈົ້າ ອາຈານ ລະຈຸດເດັ່ນຂອງຂະແໜງພາບພິມຫັ້ນ ມັນມີອັນໃດທີ່ເດັ່ນໆ? ເຈົ້າ ພາບພິມນີ້ມັນເດັ່ນໆ ໝາຍຄວາມວ່າພວກເຮົາສາມາດ ສົມມຸດວ່າເຮົາແກະແບບເນາະ ເຮົາສາມາດພິມໄດ້ຫຼາຍ ຫຼາຍເນາະ. ຄັນຖ້າວ່າເປັນໂມໂນປິນ ຕົວຢ່າງວ່າເຮົາຊິພິມ ເຮົາຈະຕັດເຈ້ຍໄປເຮັດເປເປີບລັອກບໍຫັ້ນນະ ເຮົາກໍສາມາດພິມອັນໃດອັນນັ້ນ ເຮົາຢາກສາມາດເອົາອີກກໍບໍ່ໄດ້ນະ. ໝາຍຄວາມວ່າ ຕົວຢ່າງເຮົາກິ້ງສີຕົວນີ້ແລ້ວ ເຮົາພິມອອກໄປລະ ເຮົາຢາກມາ ມັນກໍບໍ່ໄດ້ ໄດ້ ຊິເອົາຈັກຮ້ອຍຈັກພັນກໍແລ້ວແຕ່ ແຕ່ໄດ້ອັນດຽວຕົວນັ້ນ. ແລ້ວຄັນສົມມຸດວ່າເປັນແກະໄມ້ເນາະ ຕ້ອງເຮັດໃໝ່ ເຮົາສາມາດເອົາໄດ້ຫຼາຍ. ແລ້ວສົມມຸດວ່າເຮົາຊິໄປເຮັດເປັນສະກຣີນ ສະກຣີນເສື້ອເນາະ ຫຼືວ່າໂລໂກ້ ເຮົາກໍສາມາດໄດ້ຫຼາຍຕົວນີ້ ແຕ່ກໍຂະແໜງພາບພິມຄືກັນ. ແລະຂັ້ນຕອນໃນການຮຽນອາຈານເປັນຈັ່ງໃດ? ຂັ້ນຕອນໃນການຮຽນກໍຄືວິຊາທົ່ວໄປເນາະ ໝາຍຄວາມວ່າເຮົາເຂົ້າມາຮຽນນີ້ປຶບ ເຮົາຈະມີພື້ນຖານການ ບໍ່ວ່າຈະເປັນແຕ້ມ ຫຼືວ່າປັ້ນ ເຮົາຈະມີພື້ນຖານໃຫ້ ບໍ່ວ່າຈະຮຽນພວກອານາໂຕມີ ຫຼືວ່າພວກເປັກສະເປັກຕິວເນາະ ພວກເຮົາຈະມີຮຽນໃຫ້ພື້ນຖານ. ຫຼັງຈາກນັ້ນພວກເຮົາປີ 2 ເຮົາກໍແຍກຂະແໜງໄປ. ແຍກໄປ ຢາກຍ້າຍກໍໄດ້. ສົມມຸດວ່າປີນີ້ເຮົາມາຂະແໜງຈິດຕະກຳ ຫຼືວ່າຂະແໜງອັນພື້ນເມືອງ ຫຼືວ່າຂະແໜງອື່ນ ແລ້ວປີໜ້າເຮົາຢາກຍ້າຍກໍສາມາດຍ້າຍໄດ້. ແຕ່ລະນັກສຶກສາ ອັນແບບວ່າເຂົາເຈົ້າຕ້ອງການຢາກຮຽນໄລຍະສັ້ນ ບໍ່ວ່າ 3 ເດືອນ 6 ເດືອນຫຍັງແລ້ວແຕ່ ຢາກໄດ້ໃບປະກາດນີ້ເຮັດຈັ່ງໃດອາຈານ? ໄດ້ໃບປະກາດ ຄັນຖ້າຢາກໄດ້ໃບປະກາດຕ້ອງມາຮຽນເປັນລະບົບ. ເນາະ ຕ້ອງເປັນລະບົບ. ແຕ່ວ່າຄັນຖ້າວ່າເຮົາຊິມາຝຶກເອົາໃບຢັ້ງຢືນຊື່ໆເນາະ ໝາຍຄວາມວ່າເຮົາຊິມາຮຽນ 3 ເດືອນ 6 ເດືອນ ເຮົາຊິມາເນັ້ນວິຊາໃດກໍສາມາດໄດ້. ຜ່ານມາກໍມີ ໄດ້ເນາະ ໄດ້ ແຕ່ວ່າຈະເປັນໃບຢັ້ງຢືນເນາະ ຈະບໍ່ແມ່ນໃບປະກາດ. ແລະຮຽນຈັກປີວິຊາ? ຮຽນສະຖາບັນວິຈິດສິນມີຮຽນຊັ້ນປະລິນຍາຕີແມ່ນ 5 ປີ. 5 ປີ. ເຈົ້າ ປະລິນຍາໂທ 2 ປີ. ປະລິນຍາໂທ 2 ປີ. ເປັນ 7 ປີ. ຖ້າວ່າທ່ານໃດຕ້ອງການຢາກຮຽນທັງປະລິນຍາໂທ ທັງຮຽນອັນວິຊາເປັນອັນປະລິນຍາຕີເນາະ ກໍສາມາດເຂົ້າມາຮຽນໄດ້ ເພາະວ່າມີອາຈານສິດສອນ ແລະເພິ່ນກໍສາມາດມາເປັນອາຊີບໄດ້. ແລະຕອນນີ້ທ້າຍໆລາຍການກໍຢາກໃຫ້ອາຈານໄດ້ຝາກເຖິງຄວາມຮູ້ສຶກ ທີ່ຝາກເຖິງທ່ານຜູ້ຊົມແນວໃດກ່ຽວກັບເລື່ອງວິຊານີ້ ໃຫ້ໄດ້ເປັນທີ່ວ່າໃຫ້ຜູ້ຄົນໃຫ້ຮັບຮູ້ກັນອີກເຈົ້າ. ເຈົ້າ ໝາຍຄວາມວ່ານັກສຶກສາທີ່ຈົບເນາະ ບາງເທື່ອກໍບໍ່ຈຳເປັນວ່າຂະແໜງພາບພິມ ບາງເທື່ອເຂົາເຈົ້າກັບມາຮຽນປີ 3 ເຂົາເຈົ້າຈະມາຮຽນວິຊາເລືອກຫັ້ນນະ ເຂົາເຈົ້າກໍສາມາດໄປຕໍ່ຍອດໄດ້ເນາະ. ຕົວຢ່າງວ່າພິມຜ້າໄໝ ຫຼືວ່າສະກຣີນເນາະ ສາມາດໄປຕໍ່ຍອດໄດ້ ຫຼືວ່າອອກໄປແລ້ວ ເຮົາສົມມຸດວ່າເຮົາໄປເລືອກວິຊາຄວັດແກະສະຫຼັກ ເຮົາກໍສາມາດມີພື້ນຖານແລ້ວ ເຮົາກໍສາມາດໄປໄດ້ເລີຍເນາະ. ຢູ່ໃນນີ້ໝາຍຄວາມວ່າ ບໍ່ຈຳເປັນວ່າພາບພິມແລ້ວຕ້ອງມາເອົາແຕ່ພາບພິມ ເຮົາສາມາດໄດ້ຫຼາຍເນາະ ໄດ້ຫຼາຍວິຊາ ບໍ່ວ່າຈະເປັນແຕ້ມ ບໍ່ວ່າຈະເປັນຄວັດ ບໍ່ວ່າຈະເປັນປັ້ນເນາະ ພວກເຮົາສາມາດ ໂດຍພື້ນຖານພວກເຮົາສອນໝົດແລ້ວເນາະ. ບາດນີ້ຢາກຝາກເຖິງເນາະ ນ້ອງໆ ຫຼືວ່າລູກຫຼານທີ່ຈະຈົບເນາະ ບໍ່ໃຫ້ຫ່ວງເນາະວ່າຈົບວິຈິດສິນແລ້ວຊິໄປເຮັດຫຍັງເນາະ. ພວກເຮົາສາມາດ ບໍ່ຈຳເປັນຊິໄປເຮັດນຳລັດ ຫຼືວ່າຈຳເປັນເຮັດນຳລັດກໍໄດ້ ຫຼືວ່າບໍ່ ເຮົາໄປເຮັດ ເຂົາເອີ້ນວ່າພວກເຮົາ ວິຈິດສິນພວກເຮົານີ້ສ້າງວິຊາຊີບ ຫຼືວ່າໃຫ້ແກ່ສັງຄົມເນາະ ໃຫ້ມີວິຊາຊີບຕິດໂຕ. ໝາຍຄວາມວ່າບາງຄົນນີ້ດົນໄປເທົ່າໃດແລ້ວແຮ່ງຊຳນິຊຳນານເນາະ. ເຮົາເຫັນງ່າຍໆ ເຫັນບໍ່ ອັນຕົວຢ່າງຄືອັນພິພິທະພັນໄມ້ ອີຫຍັງນັ້ນກະ ຄູອາຈານພວກເຮົາກໍໄປເຮັດຫຼາຍເນາະ. ເຈົ້າ ຈະເປັນແຕ້ມ ບໍ່ວ່າຈະເປັນຄວັດ ບໍ່ວ່າຈະເປັນຫຍັງກໍຫຼາຍເນາະ. ເຈົ້າ. ທ່ານຜູ້ຊົມ, ທັງໝົດນັ້ນກໍເປັນການໃຫ້ສຳພາດຂອງທ່ານອາຈານ ວັນທະວີ ທາວົງໄຊ ເພິ່ນເປັນຫົວໜ້າພາກວິຊາສິລະປະພາບພິມ. ນັ້ນກໍເປັນໜຶ່ງໃນຈຳນວນຂອງໂຮງຮຽນວິຈິດສິນແຫ່ງຊາດ, ເພາະວ່າເພິ່ນກໍເປັນອາຈານສອນມາກ່ຽວກັບດ້ານວິຊາພາບພິມໂດຍກົງ. ເມື່ອເວົ້າເຖິງພາບພິມແລ້ວ, ຫຼາຍໆຄົນກໍເຂົ້າໃຈ ແລະ ສົນໃຈ, ກໍສາມາດເຂົ້າມາໂຮງຮຽນນີ້ໄດ້. ແລະ ສຳລັບມື້ນີ້ທາງລາຍການພວກເຮົາກໍຂໍຖືໂອກາດນີ້ຂໍຂອບໃຈນຳທ່ານອາຈານທີ່ສະຫຼະເວລາມາຮ່ວມລາຍການ ມາສົນທະນາກ່ຽວກັບເລື່ອງພາບພິມມີຄວາມໝາຍແນວໃດ, ພາບພິມເຮັດຈັ່ງໃດຈຶ່ງໃຫ້ມີຄົນມີອາຊີບ ກໍຕໍ່ເມື່ອໄດ້ມີວິຊານີ້ໂດຍກົງເນາະອາຈານເນາະ. ແລ້ວກໍເຂົ້າມາຮຽນ ແລ້ວກໍບໍ່ໄດ້ເສຍເວລາລະ ໄປມີອາຊີບໄດ້ ມີເສດຖະກິດດີຂຶ້ນເນາະອາຈານເນາະ. ເຈົ້າ ຂໍຂອບໃຈອາຈານຫຼາຍໆ. ທ່ານຜູ້ຊົມ, ທັງໝົດນັ້ນກໍເປັນການໃຫ້ສຳພາດຂອງອາຈານ ແລະ ທີມງານພ້ອມດ້ວຍອາຈານ ກໍຕ້ອງຖືໂອກາດນີ້ຂໍຂອບໃຈນຳທ່ານຜູ້ຊົມທີ່ຕິດຕາມລາຍການຕະຫຼອດມາ. ໂອກາດໜ້າພົບກັນໃໝ່, ຂໍກ່າວຄຳວ່າສະບາຍດີ.